ສາມ. ສະບາຍດີອາຈານ, ນ້ອງມີຊື່ວ່ານາງ ພິລະວັນ ແກ້ວມະນີ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການເມື່ອຍເຂົ້າກະເພາະເນາະ. ກ່ອນອື່ນໝົດ ເຮົາມາສຶກສາເບິ່ງຂໍ້ມູນຄົນເຈັບ. ຄົນເຈັບຊື່ວ່າແມ່ຈັນ ມາຈາກບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ເຂົ້າໂຮງໝໍໃນວັນທີ 5 ເດືອນ 7 2025 ຢູ່ຫ້ອງເບີ 3 ຕຽງເບີ 6. ສາເຫດທີ່ເຂົ້າມານອນໂຮງໝໍ ຍ້ອນມີອາການເຈັບກະເພາະ. ຕາມແຜນການປິ່ນປົວຂອງທ່ານໝໍ ແມ່ນໃຫ້ແຍ່ທໍ່ກະເພາະ ເພື່ອໃຫ້ສານອາຫານທາງທໍ່ ເນື່ອງຈາກແມ່ລາວກິນອາຫານບໍ່ໄດ້. ຫຼັງຈາກນັ້ນເຮົາຈະມາທັກທາຍຄົນເຈັບເນາະ. ສະບາຍດີແມ່, ແມ່ຊື່ແມ່ຈັນ ໂບເລ ອາຍຸ 40 ປີ ມາຈາກບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ມື້ນີ້ລູກຈະມາແຍ່ທໍ່ກະເພາະໃຫ້ແມ່ເດີ. ຈຸດປະສົງເພື່ອຢາກໃຫ້ແມ່ຫາຍດີໄວ ແລະ ກິນອາຫານໄດ້ເນາະ. ລູກຈະມາແຍ່ທາງດັງໃຫ້ແມ່ເດີ. ຫຼັງຈາກນັ້ນເຮົາຈະມາລ້າງມືເນາະ. ຫຼັງຈາກລ້າງມືແລ້ວ ເຮົາຈະມາກຽມອຸປະກອນເນາະ. ກຽມອຸປະກອນຄົບແລ້ວເນາະ, ເຮົາກໍຈະມາເບິ່ງວັນເດືອນປີໝົດອາຍຸຂອງຜ້າກອມແປດເນາະ ວ່າມີຮອຍສີກຂາດຫຼືບໍ່. ແລ້ວເຮົາຈະມາຖອກນ້ຳເກືອເນາະ ເບິ່ງວ່າມີການຕົກຕະກອນຫຼືບໍ່ ໝົດອາຍຸຫຼືບໍ່. ແລ້ວເຮົາກໍຈະມາເບິ່ງສາຍຢາງເນາະ ວ່າໝົດອາຍຸຫຼືບໍ່ ຫຼືວ່າຖືກຕາມຂະໜາດຂອງຄົນເຈັບຫຼືບໍ່ເນາະ. ແລ້ວເຮົາກໍຈະມາກວດເບິ່ງເຈວເນາະ ວ່າມີການໝົດອາຍຸຫຼືບໍ່ ຫຼືວ່າຍັງບໍ່ເນາະ. ຫຼັງຈາກນັ້ນເຮົາຈະກຽມອຸປະກອນເຂົ້າໄປຫາຄົນເຈັບເນາະ. ຫຼັງຈາກນັ້ນເຮົາກໍຈະມາຈັດທ່ານອນໃຫ້ຄົນເຈັບເນາະ. ໃນທ່ານອນ ຫຼືວ່າທ່ານັ່ງເນາະ ໃນມຸມ 45 ອົງສາເນາະ. ຫຼັງຈາກນັ້ນເຮົາກໍຈະມາສະປຸບຜ້າກັນເປື້ອນເນາະ. ປຸບຜ້າກັນເປື້ອນແລ້ວ ເຮົາຈະມາໃສ່ຖົງມືເນາະ. ແລ້ວເຮົາຈະມາອະນາໄມດັງເນາະ. ແລ້ວເຮົາກໍຈະມາກວດເບິ່ງວ່າມີຕິ່ງໃນດັງບໍ່ ຫຼືວ່າມີການອັກເສບບໍ່ເນາະ. ແລ້ວເຮົາກໍຈະມາແທກສາຍເນາະ. ການແທກສາຍແມ່ນຈະແທກແຕ່ປີກດັງ ຫາຕິ່ງຫູເນາະ, ຈາກຕິ່ງຫູຫາລິ້ນປີເນາະ. ແລ້ວເຮົາກໍຈະມາໝາຍເນາະ. ເຮົາກໍຈະມາທາເຈວເນາະ. ທາເຈວແມ່ນ 7 ຫາ 8 ຊັງຕີແມັດເນາະ. ແລ້ວເຮົາກໍໃຫ້ເພິ່ນເງີຍຄໍຂຶ້ນເລັກນ້ອຍເນາະ. ແລ້ວເຮົາກໍເລີ່ມແຍ່ເນາະ. ຖ້າວ່າແຍ່ເຂົ້າໄປແລ້ວ ເພິ່ນມີອາການຫາຍໃຈຝືດຫຼືຫຍັງ ເຮົາກໍຈະຢຸດກ່ອນເນາະ. ຖ້າວ່າອາການດີແລ້ວ ເຮົາຈະແຍ່ຕໍ່ເນາະ. ເມື່ອແຍ່ໄປຮອດຄໍຫອຍແລ້ວ ຖ້າມີອາການໄອຫຼືຈາມເນາະ ເຮົາຈະຢຸດເນາະ. ຖ້າວ່າອາການປົກກະຕິ ເຮົາຈະແຍ່ຕໍ່ຈົນຮອດທີ່ເຮົາໝາຍເນາະ. ຫຼັງຈາກຮອດທີ່ເຮົາໝາຍແລ້ວເນາະ ເຮົາກໍຈະເບິ່ງອາການຄືນເນາະວ່າ ມີອາການປວດຮາກ ວິນຫົວບໍ່ຫຍັງເນາະ. ຖ້າວ່າມີອາການດັ່ງກ່າວ ເຮົາຈະຖອດທັນທີເນາະ. ໃນກໍລະນີນີ້ແມ່ນບໍ່ມີເນາະ ເຮົາກໍຈະໄດ້ແຍ່ໄດ້ຈົນຮອດໝາຍເນາະ. ຫຼັງຈາກນັ້ນເຮົາກໍຈະມາແທກໂດຍສອງວິທີເນາະ. ໜຶ່ງ ຄືການດູດເອົານ້ຳຍ່ອຍຂຶ້ນມາເນາະ. ຖ້າວ່າມີນ້ຳຍ່ອຍແມ່ນຮອດຈຸດທີ່ເຮົາແຍ່ແລ້ວເນາະ ເຮົາຈະບີບລົງຄືນ. ສອງ ແມ່ນເຮົາຈະຝັງດ້ວຍສະເປເນາະ ຄືການເອົາລົມເຂົ້າເນາະ 10 ເຊເຊ. ຂໍອະນຸຍາດເດີແມ່ ແລ້ວເຮົາກໍຈະມາຝັງເນາະ. ຫຼັງຈາກປ່ອຍລົມເຂົ້າແລ້ວ ຖ້າວ່າເຮົາໄດ້ຍິນສຽງລົມແມ່ນຮອດຈຸດທີ່ເຮົາແຍ່ແລ້ວເນາະ. ເຮົາກໍຈະມາຕິດສະກອດເນາະ. ແມ່ນໃຫ້ໃສ່ທໍ່ຢູ່ບໍລິເວນກາງດັງເນາະ. ເຮົາຈະຕິດໄຂວ້ເນາະ. ມັນຈະຢາກຕິດສົມມືໜ້ອຍໜຶ່ງ. ແລ້ວເຮົາກໍຈະມາຕິດບໍລິເວນແກ້ມເນາະ ບໍ່ໃຫ້ເຄັ່ງປານໃດເນາະ. ແລ້ວເຮົາກໍຈະມາອະນາໄມດັງຄົນເຈັບເນາະ. ແລ້ວເຮົາຈະມາໃຫ້ຄຳແນະນຳເນາະ. ໜຶ່ງ ບໍ່ໃຫ້ແມ່ຖອດສາຍຢາງອອກເອງ ແລ້ວກະບໍ່ໃຫ້ແມ່ຖອດສາຍຢາງອອກເອງ ແລ້ວກະຖ້າຫາກວ່າມີອາການວິນ ກະວົນກະວາຍ ວິນຫົວ ປວດຮາກ ແມ່ນໃຫ້ແມ່ເອີ້ນຫາແພດເດີ. ຫຼັງຈາກນັ້ນເຮົາຈະມາມ້ຽນອຸປະກອນເນາະ. ຫຼັງຈາກມ້ຽນອຸປະກອນແລ້ວ ເຮົາຈະມາແກະຖົງມືເນາະ. ຫຼັງແກະຖົງມືແລ້ວ ເຮົາຈະມາລ້າງມື. ຫຼັງຈາກລ້າງມືແລ້ວ ເຮົາຈະມາຖອດແມສເນາະ. ຖອດແມສແລ້ວ ເຮົາຈະມາບັນທຶກໃສ່ເອກະສານຄົນເຈັບເນາະ. ເປັນການຈົບເນາະ. ຂໍຂອບໃຈ.